ສະບາຍດີທ່ານຜູ້ຊົມ ຕອນເຊົ້າໆ ເຫັນຄວາມແຕກຕ່າງບໍ່ທ່ານຜູ້ຊົມ? ຄລິບກ່ອນກັບຄລິບນີ້ເບິ່ງແມ. ງາມແທ້ງາມວ່າເດ້ທ່ານຜູ້ຊົມ. ຫ່າງໆ ແນວນີ້ໄດ້ລຳດີເດ້ທ່ານຜູ້ຊົມ. ລຳຈະໃຫຍ່ ຕົ້ນຈະໃຫຍ່ເດ້ນີ້ນະ ເບິ່ງເອົາ. ຂ້າພະເຈົ້າບໍ່ໄດ້ຫວ່ານຖີ່ທ່ານຜູ້ຊົມ ຫວ່ານຫ່າງໆ ເພື່ອເອົາລຳມັນ. ຄັກບໍ່? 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 ງວດນີ້ກໍໄດ້ເລືອກຢູ່ເດີ ງວດນີ້ລຳໃຫຍ່ເດີທ່ານຜູ້ຊົມ ລຳໃຫຍ່ເດີ. ເບິ່ງເອົາ. ຄັນບ່ອນນັ້ນ ບ່ອນມັນຖີ່ເດ້ນີ້ເດ້ ອັນນີ້ຄືບ່ອນມັນຖີ່ ນີ້ບ່ອນຖີ່ທ່ານຜູ້ຊົມ. ນີ້ ຝົນເຮັດກະດອກກະເດຍທ່ານຜູ້ຊົມ ຝົນພິລຶກ ໄຄແຕ່ວ່າມັນບໍ່ດ່າງ ກໍຖືວ່າຍັງໄດ້ຢູ່. ເບິ່ງ ເບິ່ງຝົນເຮັດ ບ່ອນດິນມັນຕ່ຳທ່ານຜູ້ຊົມ ຈົກໂປ່ງເຈງເປງເລີຍ ແຕ່ວ່າຊຸມມັນຫຼອດ ມັນກໍຊິລຳໃຫຍ່ນະທ່ານຜູ້ຊົມ ເບິ່ງເອົາ. ຜັກບົ້ງຈີນເດີນີ້ທ່ານຜູ້ຊົມ ແຕ່ວ່າງວດນີ້ໃບນ້ອຍໆ ທ່ານຜູ້ຊົມ. ງວດນີ້ໃບນ້ອຍໃບແຫຼມ ໃບບໍ່ໃຫຍ່ບໍ່ກວ້າງເດີເດ້ ທ່ານຜູ້ຊົມເບິ່ງເອົາ ນີ້ ເປັນໃບນ້ອຍໆ ແຫຼມໆ ງວດກ່ອນໃບຊິໃຫຍ່ໆ. ໂຊນລຸ່ມຂ້າພະເຈົ້າໄປ ບອກວ່າ ມີຜັກບົ້ງປອມ ແກ່ນຜັກບົ້ງປອມວ່າຊັ້ນ. ອ້າວ ແກ່ນຜັກບົ້ງປອມມັນເປັນຈັ່ງໃດ? ຂ້າພະເຈົ້າຖາມເຂົາເຈົ້າ ແກ່ນຜັກບົ້ງປອມວ່າຊັ້ນ. ຂໍ້ຖີ່ຊັ້ນເດ້ທ່ານຜູ້ຊົມ ຂໍ້ຖີ່ໆ ຂໍ້ບໍ່ຍາວຫັ້ນນະເນາະ. ແນວໃດຈັ່ງວ່າຂໍ້ຖີ່ໆ ຂໍ້ແບບນີ້ ລະຫວ່າງຂໍ້ນີ້ນະ ນີ້ໆ ຂໍ້ນີ້ ຂໍ້ນີ້ຂຶ້ນມານີ້ ມັນຈະເປັນຂໍ້ສັ້ນທ່ານຜູ້ຊົມ. ທຳມະດາໂຕນີ້ມັນຈະຍາວຂຶ້ນມາສາກ່ອນຈັ່ງມີໃບ ເດ້ຄືເປັນແບບນີ້ນີ້ ເຫັນບໍ່? ມັນຈະຍາວໆ ນີ້ ແຕ່ພີ້ ຂຶ້ນມາຮອດພີ້ ນີ້ ຄວາມຍາວມັນເນາະ. ອັນນີ້ມັນຍັງນ້ອຍຢູ່ທ່ານຜູ້ຊົມ ມັນຈະເປັນຕົ້ນຂໍ້ຍາວໆ ແຕ່ວ່າເຂົາຂໍ້ຖີ່ໃບປຸ້ມຊັ້ນ. ຂອງຂ້າພະເຈົ້ານີ້ພັດເປັນຂໍ້ບໍ່ຖີ່ ແຕ່ວ່າໃບແຫຼມ ໃບນ້ອຍໆ ທ່ານຜູ້ຊົມ ນີ້ ດັ່ງທ່ານຜູ້ຊົມເຫັນນີ້ນະ ເດ້ ກໍບໍ່ຮູ້ວ່າມັນປອມຫຼືປອມບໍ່ປອມ. ແກ່ນຜັກບົ້ງກໍປອມ ທ່ານຜູ້ຊົມ ຢາກຄົວ ມັນໄປປອມໄດ້ຈັ່ງໃດ? ປອມນີ້ຄືໝາຍຄວາມວ່າ ອັນນີ້ບໍ່ໄດ້ແມ່ນໃສ່ຮ້າຍເດີທ່ານຜູ້ຊົມ ມັນຈະມີຜັກບົ້ງຫວຽດແດ່ເຂົ້າມາເນາະ ມີຜັກບົ້ງຫວຽດແດ່ ແລ້ວກໍມີຜັກບົ້ງທີ່ເອົາມາຈາກຝັ່ງໄທແດ່ທ່ານຜູ້ຊົມ. ຫວຽດກໍນຳເຂົ້າຄືກັນທ່ານຜູ້ຊົມ ເຂົາເຈົ້າເອົາມາຂາຍເນາະ ແຕ່ບໍ່ຮູ້ວ່າມັນໄປປອມແບບໃດກໍບໍ່ເຂົ້າໃຈເນາະ. ອັນນັ້ນແມ່ນຜ່ານປະສົບການທີ່ເຂົາເຈົ້າເຮັດ ທ່ານຜູ້ຊົມ ເຂົາເຈົ້າສັງເກດເນາະ. ແຕ່ວ່າຂ້າພະເຈົ້ານີ້ ງວດນີ້ຂ້າພະເຈົ້າລົງຜັກບົ້ງເປັນງວດທີສາມ ທ່ານຜູ້ຊົມ ຂ້າພະເຈົ້າກໍຍັງບໍ່ທັນໄດ້ຮູ້ສັງເກດວ່າຕົວໃດແທ້ຕົວໃດປອມ ແລ້ວກໍມັນມີລັກສະນະແຕກຕ່າງກັນຈັ່ງໃດ ຂ້າພະເຈົ້າຍັງບໍ່ຮູ້ນະທ່ານຜູ້ຊົມ. ແຕ່ວ່າຜ່ານການສັງເກດສາມງວດນີ້ ຖືວ່າງວດນີ້ນີ້ເປັນງວດທີ່ໃບນ້ອຍໃບແຫຼມ ຕ່າງກັບສອງງວດຫັ້ນ. ສອງງວດຂ້າພະເຈົ້າເຮັດຈະເປັນຂໍ້ຍາວຊື່ຕົງເນາະ ແລ້ວກະໃບຢາກໃຫຍ່ ເປີ້ນໃຫຍ່ທ່ານຜູ້ຊົມ. ອັນນີ້ເປີ້ນນ້ອຍໆແຫຼມໆ. ກະຊິປະມານນີ້ແຫຼະເນາະ ອັບເດດໃຫ້ທ່ານຜູ້ຊົມເບິ່ງ ສຳລັບສວນຜັກບົ້ງງວດທີ 3 ຂອງຂ້າພະເຈົ້າ. ພົບກັນຄລິບໜ້າທ່ານຜູ້ຊົມເອີຍ. ຕື່ນມາກະແມ່ນຢູ່ສວນນີ້ແຫຼະ. ບາຍບາຍ. ຂອບໃຈທ່ານຜູ້ຊົມທີ່ໄດ້ກົດໄລ ກົດແຊ ກົດຕິດຕາມຂ້າພະເຈົ້າມາໂດຍຕະຫຼອດເນາະ. ກໍຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ ມີຄວາມຈະເລີນ. ບາຍບາຍ. ມາແລ້ວ ບໍລິສັດເຮືອນຮົ່ມມາແລ້ວພຸ້ນ.